ຫຍັງອາເມລິກາຈຶ່ງຖິ້ມລະເບີດໃສ່ປະເທດລາວ? ສະບາຍດີທ່ານຜູ້ຊົມ, ໂດຍສະເພາະແມ່ນບັນດາພີ່ນ້ອງລາວທີ່ບໍ່ຄ່ອຍນຳເອົາບັນຫາມາສຶກສາຮ່ຳຮຽນ, ເຊື່ອແຕ່ຝ່າຍດຽວຄືພັກລັດເທົ່ານັ້ນ. ຂ້າພະເຈົ້າໄດ້ຫາຄຳຕອບມາໃຫ້ທ່ານ ເພື່ອປົດຄຳຖາມອອກຈາກສະໝອງທ່ານໃຫ້ໄດ້ນອນຫຼັບກັນ. ຄຳຕອບຂອງຂ້າພະເຈົ້ານີ້ ຢາກຈະຍ້ອນໄປຫາຕົ້ນເຫດຂອງມັນສາກ່ອນ, ຈັ່ງຊິໄດ້ເຂົ້າມາຫາຕອນ B-52 ປ່ອຍບົມບີ້ລົງໃສ່ດິນລາວ. ເລື່ອງມັນມີຢູ່ຈັ່ງຊີ້, ຫຼັງຈາກສົງຄາມໂລກຄັ້ງທີ 2 ສິ້ນສຸດລົງໃນປີ 1945 ພວກທີ່ຍຶດຄອງປະເທດຕ່າງໆເປັນຫົວເມືອງຂຶ້ນ ກໍພາກັນປ່ອຍໃຫ້ບັນດາປະເທດທີ່ຕົນຍຶດເປັນຫົວເມືອງຂຶ້ນນັ້ນເປັນເອກະລາດ. ແຕ່ມີສົງຄາມເຢັນລະຫວ່າງສະຫະພັນໂຊວຽດກັບສະຫະລັດອາເມລິກາເກີດຂຶ້ນໃນປີ 1947 ຄືໂຊວຽດຕ້ອງການຂະຫຍາຍລັດທິຄອມມູນິດໄປທົ່ວໂລກ, ແຕ່ສະຫະລັດອາເມລິກາພັດຕ້ອງການຕ້ານກະແສຟອງແລວນີ້ ບໍ່ໃຫ້ຂະຫຍາຍແຜ່ໄປຫາປະເທດອື່ນໆທີ່ເປັນເສລີຢູ່ແລ້ວ. ໃນເມື່ອຈີນແຜ່ນດິນໃຫຍ່ໄດ້ປ່ຽນເປັນຄອມມູນິດແລ້ວໃນປີ 1945 ແລ້ວແຜ່ຂະຫຍາຍລົງມາຫາຫວຽດນາມ, ຊຶ່ງໂຮຈິມິນໄດ້ສະແຫວງຫາ ແລະ ພະຍາຍາມຢູ່ແລ້ວ. ໂຮຈິມິນເລີຍຢາກໄດ້ຫວຽດນາມໃຕ້ນີ້ລວມກັນເຂົ້າເປັນໜຶ່ງດຽວ, ແຕ່ຫວຽດນາມໃຕ້ບໍ່ມັກຄອມມູນິດ, ກໍເລີຍມີການຕໍ່ສູ້ກັນ. ພໍດີຕົກຢູ່ໃນທ່າມກາງຂອງສະຫະລັດອາເມລິກາ ມີແຜນການຕ້ານກະແສຟອງຂອງຄອມມູນິດ, ຫວຽດນາມໃຕ້ກໍເລີຍຮຽກຮ້ອງໄປຫາອາເມລິກາທັນທີ. ໃນປີ 1964 ຫຼັງຈາກຝຣັ່ງໄດ້ເສຍດຽນວຽນຟູໃຫ້ຫວຽດນາມ, ຝຣັ່ງໄດ້ປ່ອຍໃຫ້ປະເທດທີ່ເປັນອານານິຄົມມີເອກະລາດ. ລາວກໍໄດ້ເອກະລາດໃນປີ 1947 ວັນທີ 19 ກໍລະກະດາ, ກໍລະກົດ. ແຕ່ບັນຫາຄະນະປະເທດລາວ ຊຶ່ງນຳພາໂດຍສຸພານຸວົງ ບໍ່ຍອມຮັບຮູ້ເອກະລາດນີ້, ຈຶ່ງໄດ້ສັນຍາກັນໃນກອງປະຊຸມເຊີແນບ ໃຫ້ນຳເອົາກອງກຳລັງສອງກອງພັນໄປທ້ອນໂຮມຢູ່ສອງແຂວງ, ຊຳເໜືອ ແລະ ຟອງສາລີຊົ່ວຄາວ, ຈົນກວ່າຈະຕົກລົງກັນໄດ້. ແຕ່ນັ້ນຕໍ່ມາ, ດ້ວຍການແຊກແຊງ ແລະ ບໍ່ນັບຖືສັນຍານີ້ຂອງໄກສອນ ພົມວິຫານ, ຜູ້ກ່ຽວໄດ້ໄປຂໍຄວາມສະໜັບສະໜູນນຳຫວຽດນາມ, ບ້ານພໍ່ຂອງເຂົາ, ເອົາທະຫານຫວຽດນາມເຂົ້າມາລ່ວງລ້ຳອະທິປະໄຕຂອງລາວ, ຄືມາຕີກັບທະຫານພະລາຊະອານາຈັກລາວ ແຕ່ເໜືອເຖິງໃຕ້ເປັນເວລາ 9 ປີ. ພໍ່ແມ່ພີ່ນ້ອງ ແລະ ໃຊ້ພື້ນແຜ່ນດິນລາວເປັນເສັ້ນທາງລຳລຽງພົນທະຫານ ແລະ ອາວຸດຍຸດໂທປະກອນ ພ້ອມທັງສະບຽງອາຫານລົງໄປສູ່ຫວຽດນາມໃຕ້, ຊຶ່ງເຮົາເອີ້ນວ່າເສັ້ນທາງໂຮຈິມິນ. ສຸວັນນະພູມາ, ນາຍົກລັດຖະມົນຕີລາຊະອານາຈັກລາວໃນສະໄໝນັ້ນ, ຈຶ່ງຮ້ອງຂໍໄປຍັງສະຫະລັດອາເມລິກາມາຊ່ອຍຕ້ານທະຫານຫວຽດນາມ ຫຼື ຫວຽດກົງທີ່ເອີ້ນກັນໃນສະໄໝນັ້ນ. ອາເມລິກາຈຶ່ງໄດ້ໃຊ້ຍົນລົບປະເພດຕ່າງໆມາຖິ້ມໃສ່ທະຫານຫວຽດໃນລາວ, ໂດຍສະເພາະທີ່ໜັກທີ່ສຸດກໍຄື B-52 ຖິ້ມປູພົມລົງໃສ່ທະຫານຫວຽດ ແຕ່ປີ 1964 ຫາປີ 1972 ປີສັນຍາຢຸດຍິງ 73 ສັນຍາສັນຕິພາບ. ການຖິ້ມລະເບີດລົງໃນລາວຂອງທະຫານອາເມລິການັ້ນ ແມ່ນບໍ່ໄດ້ຖິ້ມໃສ່ສອງແຂວງແຕ່ປະການໃດເລີຍ, ເພາະບໍ່ມີເຈດຕະນາຖິ້ມໃສ່ຄົນລາວ, ຄືກັນກັບພວກລູກລາວຫຼານລາວທີ່ມາຈາກຖ້ຳຊຳເໜືອຄຶດ. ເຖິງແມ້ຈຳນວນລະເບີດທີ່ຖິ້ມລົງລາວມີຈຳນວນ 2 ລ້ານຕົນກໍຕາມ ແລະ ບໍ່ທັນແຕກປະມານ 70 ລ້ານລູກກໍຕາມ, ກໍບໍ່ໄດ້ຕົກລົງສອງແຂວງແມ່ນແຕ່ລູກດຽວ. ຂໍໃຫ້ທຸກຄົນເຂົ້າໃຈເດີ້ໆ, ເຖິງແມ້ວ່າສອງແຂວງຈະເປັນສັດຕູກັນກັບຝ່າຍລັດຖະບານລາຊະອານາຈັກລາວກໍຕາມ, ແຕ່ອາເມລິກາບໍ່ໄດ້ຖືເປັນສັດຕູເຂົາ. ບັດນີ້ມາຟັງເປົ້າໝາຍຂອງສະຫະລັດເບິ່ງດູ. ເປົ້າໝາຍຂອງສະຫະລັດໃນການຖິ້ມລະເບີດໃສ່ປະເທດລາວນັ້ນ, ຕົ້ນຕໍແມ່ນມາຈາກນະໂຍບາຍສົງຄາມເຢັນ ໃນການສະກັດກັ້ນການແຜ່ຂະຫຍາຍຂອງຄອມມິວນິດ ແລະ ຕິດພັນໂດຍກົງກັບຄວາມພະຍາຍາມໃນສົງຄາມໃນປະເທດເພື່ອນບ້ານຫວຽດນາມ. ການເຄື່ອນໄຫວວາງລະເບີດຂອງອາເມລິກາ ແນໃສ່ບັນລຸຈຸດໝາຍສະເພາະດັ່ງນີ້: ຂັດຂວາງສາຍການສະໜອງຂອງຫວຽດນາມເໜືອ. ຈຸດປະສົງຕົ້ນຕໍແມ່ນເພື່ອຂັດຂວາງເສັ້ນທາງໂຮຈິມິນ ແລະ ເສັ້ນທາງທີ່ແລ່ນຜ່ານພາກຕາເວັນອອກສຽງໃຕ້ຂອງລາວ, ເຊິ່ງເປັນແລວທາງຂົນສົ່ງສິນຄ້າທີ່ສຳຄັນຂອງຫວຽດນາມເໜືອ, ເພື່ອຂົນສົ່ງທະຫານ ແລະ ສະໜອງໃຫ້ແກ່ກຳລັງຢູ່ຫວຽດນາມໃຕ້. ສະໜັບສະໜູນລັດຖະບານລາວ. ສະຫະລັດພະຍາຍາມສະກັດກັ້ນການກະບົດຄອມມິວນິດປະເທດລາວ, ບໍ່ໃຫ້ໂຄ່ນລົ້ມລັດຖະບານລາວທີ່ເປັນກາງ. ສະຫະລັດໃຫ້ການສະໜັບສະໜູນທາງອາກາດຢ່າງໃກ້ຊິດແກ່ກອງທັບລາຊະວົງລາວ ແລະ ກອງທັບລັບທີ່ບໍ່ປົກກະຕິທີ່ໄດ້ຮັບການສະໜັບສະໜູນຈາກ CIA, ສ່ວນຫຼາຍແມ່ນຊົນເຜົ່າມົ້ງ, ໃນສົງຄາມພື້ນດິນທີ່ລັບລີ້ຢູ່ທາງພາກເໜືອ ແລະ ພາກຕາເວັນອອກສຽງເໜືອຂອງລາວ. ຄວາມກົດດັນຂອງຫວຽດນາມເໜືອ. ຂະບວນການວາງລະເບີດໄດ້ຖືກເປີດຕົວບາງສ່ວນ ເພື່ອຊັກຊວນຫວຽດນາມເໜືອໃຫ້ຢຸດເຊົາການສະໜັບສະໜູນການກະບົດໃນຫວຽດນາມໃຕ້. ຮັກສາຄວາມລັບ ແລະ ການປະຕິເສດທີ່ເຊື່ອໄດ້. ເນື່ອງຈາກສັນຍາສາກົນວ່າດ້ວຍຄວາມເປັນກາງຂອງລາວປີ 1962, ສະຫະລັດໄດ້ດຳເນີນສົງຄາມຢ່າງລັບລີ້ ເພື່ອຫຼີກເວັ້ນການກວດກາສາທາລະນະ ແລະ ສາກົນ ແລະ ຮັກສາຄວາມເປັນກາງຂອງຄົນລາວ. ການປະຕິບັດທັງໝົດຂອງສະຫະລັດຢູ່ພາກເໜືອຂອງລາວ ແມ່ນຄວບຄຸມໂດຍເອກອັກຄະລັດຖະທູດສະຫະລັດ, ຊຶ່ງໄດ້ຊ່ວຍຫຼີກລ່ຽງການກວດກາຂອງລັດຖະສະພາ. ການກັກຂັງໂດຍທິດສະດີໂດມິໂນ. ຜູ້ນຳສະຫະລັດຢ້ານວ່າຖ້າລາວຕົກຢູ່ໃນຄອມມິວນິດ, ສ່ວນທີ່ເຫຼືອຂອງອາຊີຕາເວັນອອກສຽງໃຕ້ຈະປະຕິບັດຕາມ ແນວຄວາມຄິດທີ່ເອີ້ນວ່າທິດສະດີໂດມິໂນ. ການປ້ອງກັນຜົນໄດ້ຮັບນີ້ແມ່ນແຮງຈູງໃຈຫຼັກສຳລັບການມີສ່ວນຮ່ວມຂອງສະຫະລັດ. ເປັນຈັ່ງໃດ ເຂົ້າໃຈແລ້ວເບາະ? ຂໍໃຫ້ເອົາຂໍ້ມູນນີ້ໄປພິຈາລະນາຄົ້ນຄວ້າຕື່ມເດີ້ ລູກລາວຫຼານລາວເອີຍ.